ສະບາຍດີ, ນ້ອງເອງມີຊື່ວ່າ ນາງ ບັນໃຈ ລາຊະວົງ, ຮຽນຢູ່ພາກວິຊາພາສາອັງກິດ ICT ສາຍພາສາອັງກິດລະບົບ 12+4 ຫ້ອງ 2 ປີ ພາສາອັງກິດ. ວິຊາສຶກສາສາດ ສອນໂດຍອາຈານ ບຸນຫຼຽນ ເທບພອນໄຊ. ບົດທີ 5 ຫຼັກການ ແລະ ວິທີສຶກສາ. ຂໍ້ທີ 1 ຄວາມໝາຍ ແລະ ຄວາມສຳຄັນຂອງການສຶກສາ. ຕາມທັດສະນະມາກ ເລນິນ, ການສຶກສາແມ່ນປາກົດການສະເພາະຂອງສັງຄົມມະນຸດທີ່ໄດ້ກຳເນີດ ແລະ ຂະຫຍາຍຕົວຢູ່ໃນຂະບວນການອອກແຮງງານ. ຂໍ້ 2 ຫຼັກການສຶກສາ. ຫຼັກການສຶກສາມີເຈັດຫຼັກການຄື 1 ການສຶກສາຕ້ອງຮັບປະກັນຈຸດປະສົງການສຶກສາຂອງລັດ. 2 ການສຶກສາຕ້ອງຕິດພັນກັບການອອກແຮງງານ ແລະ ການເຄື່ອນໄຫວທາງສັງຄົມ. 3 ການສຶກສາໃນຂະການລວມໝູ່. 4 ການນັບຖືນັກຮຽນ ແລະ ການຄາດໝາຍຕໍ່ນັກຮຽນ. 5 ການສົ່ງເສີມດ້ານດີ ແລະ ດັດແປງດ້ານອ່ອນ. 6 ການສຶກສາສົມທົບກັບລະຫວ່າງໂຮງຮຽນ, ຄອບຄົວ ແລະ ສັງຄົມ. 7 ການສຶກສາຕ້ອງອີງໃສ່ຈຸດພິເສດຂອງນັກຮຽນ. ຂໍ້ທີ 3 ວິທີສຶກສາ. ວິທີສຶກສາມີສາມວິທີຄື 1 ວິທີສຶກສາອົບຮົມ, 2 ວິທີປຸກລະດົມ, 3 ວິທີຈັດຕັ້ງໃຫ້ນັກຮຽນເຄື່ອນໄຫວກິດຈະກຳ. ຂໍ້ທີ 4 ເສັ້ນທາງດຳເນີນຂະບວນການສຶກສາ. ເສັ້ນທາງດຳເນີນຂະບວນການສຶກສາມີຫົກເສັ້ນທາງຄື 1 ສຶກສາຜ່ານຂະບວນການຮຽນການສອນ. 2 ສຶກສາຜ່ານຂະບວນການອອກແຮງງານເພີ່ມພູນຜະລິດຜົນ. 3 ສຶກສາຜ່ານການເຄື່ອນໄຫວສັງຄົມ. 4 ສຶກສາຜ່ານການເຄື່ອນໄຫວໃນໂຮງຮຽນ. 5 ສຶກສາຜ່ານການຫຼິ້ນແບບລວມໝູ່. 6 ການສຶກສາດ້ວຍຕົນເອງ. ແລະ ທີ່ຜ່ານມານີ້ກໍຈົບໄປແລ້ວສຳລັບບົດທີ 5 ຫຼັກການ ແລະ ວິທີສຶກສາ. ຂໍຂອບໃຈອາຈານ.